ຄລິບນີ້ກະຊິມາເວົ້າເລື່ອງນ້ອຍປາກເຊກ່ອນໜ້ອຍໜຶ່ງເນາະ. ບ່າວນ້ອຍປາກເຊກັບຂ້ອຍເປັນຄົນຮູ້ຈັກກັນເນາະ ແລ້ວກະຂ້ອຍກະບໍ່ຢາກເຮັດຂ່າວເລື່ອງລາວກັບນ້ອຍປາກເຊເນາະ ເພາະວ່າມັນເປັນຄົນທີ່ວ່າໃກ້ຊິດກັນ ແລະຂ້ອຍກະບໍ່ຢາກຊ້ຳເຕີມກັນ. ແລ້ວກະຂ້ອຍຢາກໃຫ້ນ້ອຍປາກເຊຫັ້ນ ຄັນຖ້າວ່າບໍ່ຜິດຫັ້ນ ຂ້ອຍຢາກໃຫ້ນ້ອຍປາກເຊຫັ້ນຍອມສາລະພາບຊະເນາະ ເພາະວ່າຂ້ອຍກະເປັນຄົນທີ່ວ່າອີ່ໂຕນຄົນ ຄັນວ່າບໍ່ໄດ້ເຮັດຜິດ ກໍອອກໄປຂໍໂທດໂລດ ມັນຈັ່ງຊິໄວ. ຖ້າວ່າເຮົາລະເລີງນີ້ ຖ້າວ່າເຮົາລະເລີງນີ້ ມັນຊິກາຍເປັນເລື່ອງໃຫຍ່ໄດ໋. ບໍ່ສົງບໍ່ແທ້ເນາະ. ເປັນຫຍັງຂ້ອຍຈັ່ງບໍ່ຢາກເຮັດຂ່າວນ້ອຍປາກເຊ? ຍ້ອນຂ້ອຍອີ່ໂຕນລາວເນາະ ຂ້ອຍອີ່ໂຕນລາວ ເປັນຄົນທີ່ເຂົ້າໃຈກັນ. ຂ້ອຍເປັນຄົນທີ່ວ່າມັນມີຢູ່ໃນໃຈຂ້ອຍນີ້ແຫຼະ ຂ້ອຍຈັ່ງບໍ່ຢາກເຮັດຂ່າວ. ໃຫ້ທາງເຈົ້າເຮັດໄປໂລດ ເຮັດໄປໂລດ ເພາະວ່າເລື່ອງນີ້ມັນກະບໍ່ໄດ້ກ່ຽວກັບຂ້ອຍເນາະ ເລື່ອງນີ້ມັນບໍ່ໄດ້ກ່ຽວກັບຂ້ອຍ ແຕ່ວ່າມັນກະມີໃນໃຈຂ້ອຍໜ້ອຍໜຶ່ງ ທີ່ວ່າຂ້ອຍບໍ່ຢາກເຮັດຂ່າວ. ຖ້າວ່າຂ້ອຍເຮັດໄປ ມັນຊິຊ້ຳເຕີມກັນອີກ ມັນແຮ່ງໜັກກວ່າເກົ່າຫັ້ນນະເນາະ. ຂ້ອຍກະເລື່ອນໄປເຫັນຄລິບແຕ່ລະຄລິບ ແຕ່ລະຄລິບ ເຂົາເຮັດເລື່ອງລາວກັບນ້ອຍປາກເຊຫັ້ນນະ ກະມີການແຈ້ງຈັບກັນເກີດຂຶ້ນເນາະ. ຂ້ອຍກະເລີຍໂພສໄປວ່າເວນກຳມີຈິງ ໂພສໄປວ່າເວນກຳມີຈິງ ມັນບໍ່ຮອດຊາດນີ້ດອກ ມັນບໍ່ຮອດຊາດໜ້າ ມັນກະເລີຍມັນມີຊາດນີ້ເນາະ. ອັນນີ້ມັນກະ ຂ້ອຍເຫັນຄລິບທີ່ວ່າບ່າວນ້ອຍປາກເຊ ມັນມີຫຼັກຖານເດ້ ມັນມີຫຼັກຖານຄົບເບິດ. ບ່າວນ້ອຍປາກເຊຫັ້ນໄປບໍ່ເປັນເນາະ ໄປບໍ່ເປັນ. ອັນນີ້ກໍຢາກໃຫ້ບ່າວນ້ອຍປາກເຊຫັ້ນມັນມາຊີ້ແຈງໃຫ້ເຂົາຟັງວ່າມັນແມ່ນຫຼືບໍ່ແມ່ນຫັ້ນນະ ເພາະວ່າຂ້ອຍກໍເປັນຫ່ວງນ້ອຍປາກເຊເນາະ. ເປັນຄົນທີ່ວ່າຂ້ອຍເປັນ ຄົນອື່ນທີ່ຊັງຂ້ອຍກໍຕາມ ແຕ່ວ່າຂ້ອຍບໍ່ຊັງໃດ໋ ບໍ່ຊັງ. ແຕ່ວ່າເຈົ້າ ເວລາເຮົາຊັງຄົນ ເວລາເຮົາຊັງທີ່ວ່າໝູ່ເພື່ອນທີ່ເຂົາຮັກກ່ອນນີ້ ເຈົ້ານອນບໍ່ຫຼັບດອກເນາະ ເຈົ້ານອນບໍ່ຫຼັບ. ອັນນີ້ກໍຢາກຝາກເຖິງທຸກຜູ້ທຸກຄົນເນາະ ບໍ່ຢາກໃຫ້ເປັນ ແລ້ວກໍບໍ່ຢາກໃຫ້ເປັນແບບນີ້ອີກເນາະ. ຄືບ່າວຊົງເອງກໍເປັນຫ່ວງນ້ອຍປາກເຊ ຢາກໃຫ້ເພິ່ນອອກມາຊີ້ແຈງຊະ ເພາະວ່າຄລິບນີ້ມັນ ຢູທູບເບີລາວເຮົານີ້ ມັນຫຼາຍຄົນເດ້ທີ່ວ່າເອົານ້ອຍປາກເຊມານີ້ ທີ່ວ່າເຮົາຊິໄປລະເລີງນີ້ ມັນບໍ່ໄດ້ເນາະ ມັນບໍ່ໄດ້. ບ່າວຊົງເອງຄົນໜຶ່ງທີ່ວ່າບໍ່ຢາກເຮັດຄລິບກັບນ້ອຍປາກເຊ ມື້ນີ້ຊິມາເວົ້າເລື່ອງນ້ອຍປາກເຊກັບຂ້ອຍ ຄົນຮູ້ຈັກກັນ ແລ້ວກໍຂ້ອຍເປັນຄົນທີ່ຮູ້ຈັກນ້ອຍປາກເຊດີ ນ້ອຍປາກເຊດີ ແຕ່ວ່າຂ້ອຍບໍ່ຢາກເວົ້າດອກ ຂ້ອຍບໍ່ຢາກຊ້ຳເຕີມກັນອີກ ແຕ່ວ່າຢາກໃຫ້ລາວອອກມາຊີ້ແຈງໜ້ອຍໜຶ່ງ ເພື່ອວ່າເປັນຄົນເຮົາເປັນເພື່ອນກັນນີ້ຫຼາຍເດ້ ຢູທູບເບີ ເປັນເພື່ອນກັນຫຼາຍເນາະ ກໍບໍ່ຢາກໃຫ້ຄົນເຮົານີ້ເສຍຫາຍຫຼາຍເນາະ ເສຍຫາຍຫຼາຍ ກໍຢາກອອກມາໃຫ້ມາຊີ້ແຈງ. ອັນນີ້ກໍເຫັນນ້ອຍປາກເຊເພິ່ນ ຄລິບລ່າສຸດເພິ່ນອອກໄປ ເພິ່ນເດີນທາງໄປກຸງເທບແລ້ວເນາະ ສົງໄສຊິອອກໄປຍອມສາລະພາບນີ້ແຫຼະ ປະມານນີ້ແຫຼະເນາະ. ໃຫ້ສູ້ໆເນາະ ໃຫ້ຈົບດ້ວຍດີເນາະ ໃຫ້ຈົບດ້ວຍດີກໍແລ້ວກັນເນາະ.